ສະບາຍດີທຸກຄົນ, ມື້ນີ້ກໍຄືຈະມາເຮັດແນວກິນກິນຕອນທ່ຽງໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງການເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະມາຣີວິວແບບວ່າເຮັດແກງຫອຍປາກກວ້າງ ຫຼືຢູ່ປະເທດໄທເອີ້ນຫອຍເຊີຣີ ກິນໃຫ້ທຸກຄົນເບິ່ງເດີ. ຄືປົກກະຕິທີ່ຜ່ານມາແມ່ນຈອຍຈະເຮັດແກງຫອຍຂົມ ຫຼືວ່າເຮັດອ່ອມຫອຍຂົມ, ແຕ່ວ່າມື້ນີ້ຈອຍຊິປ່ຽນໃໝ່ ກໍຄືເຮັດແກງຫອຍປາກກວ້າງ ຫຼືວ່າຢູ່ປະເທດໄທເອີ້ນຫອຍເຊີຣີແຫຼະທຸກຄົນ. ຢູ່ບ້ານຈອຍຈະເອີ້ນຫອຍປາກກວ້າງເດີ, ເອີ້ນຫອຍກິນຫຍ້າ ຫຼືວ່າເອີ້ນຫອຍປາກກວ້າງຫັ້ນແຫຼະ. ແມ່ນແຕ່ຫອຍອັນນີ້ແມ່ນແມ່ເຖົ້າຂອງຈອຍເດີ ໄປເລາະຫາມາ, ລາວບອກວ່າເຮັດແກງກິນແຊບ, ລາວມັກເຮັດແກງກິນຕະຫຼອດຢູ່ເຮືອນ, ຈອຍເຄີຍກິນນຳລາວ ມັນແຊບແມ່ນທຸກຄົນ. ມື້ນີ້ຈອຍກໍເລີຍວ່າ ຈະມາເຮັດແກງກິນຢູ່ນາແບບນີ້, ເຮັດກິນຕອນທ່ຽງເດ້. ຢູ່ໃນນາບໍ່ມີຫຍັງຊິກິນຕອນທ່ຽງ, ຈອຍກໍເລີຍຕ້ອງເອົາຫອຍມາ ຫອຍປາກກວ້າງມາ, ຫອຍຂອງແມ່ເຖົ້າຂອງຈອຍໄປເກັບມາແບບນີ້ນະ. ຈອຍກໍເລີຍຕ້ອງເອົາມາຕອຍອອກ ຕັດອອກກົ້ນມັນໜ້ອຍໜຶ່ງ, ເອົາມາຂັງໄວ້ຫຼາຍມື້ເຕີບເລີຍ. ຈອຍກໍມາຕັດອອກກົ້ນມັນໜ້ອຍໜຶ່ງ, ຫຼັງຈາກນັ້ນແລ້ວຈອຍກໍໄປລ້າງນ້ຳ ລ້າງນ້ຳຕັ້ງໂຄດຫຼາຍເທື່ອເລີຍເດີທຸກຄົນ, ເພື່ອແບບໃຫ້ມັນອອກອັນເກັດ ໃຫ້ມັນອອກອັນປໍມັນນະທຸກຄົນ. ຫຼັງຈາກກຽມຕົວຫອຍມາຮຽບຮ້ອຍແລ້ວ, ຕໍ່ມາຈະຄືກຽມເຄື່ອງປຸງຈະໃສ່ແກງ ກໍຄືຈະເປັນຜັກແປ້ນ ແລ້ວກໍຈະເປັນໃບຂີງ ແລ້ວກໍຈະເປັນຜັກແລງລັກ ຄືຜັກອີ່ຕູນແຫຼະທຸກຄົນ. ແລ້ວຕໍ່ມາກໍຄືຈະເປັນຜັກອີເລີດ ຜັກອີເລີດ ຜັກນາງເລີດນະ. ອັນນີ້ຄືເຄື່ອງປຸງທີ່ຈອຍຈະໃສ່ແກງ. ຕໍ່ມາຈອຍກໍຕ້ອງຊອຍຫົວຄິງເຄີ ຫົວສີໄຄເດີທຸກຄົນ ຕະໄຄ. ອັນນີ້ຄືຫົວຄິງເຄີ. ຫຼັງຈາກນັ້ນແລ້ວກໍເອົາມາໃສ່ໃນຄົກ ແລ້ວກໍຈະຕາມດ້ວຍກະທຽມ ຕາມດ້ວຍຜັກຫອມບົ່ວ ແລ້ວກໍຈະເປັນໝາກເຜັດ. ອັນນີ້ແລ້ວກໍຕຳເຂົ້າໄປໃຫ້ມັນເຂົ້າກັນເລີຍທຸກຄົນ. ນີ້ມັນເຄື່ອງທີ່ຈອຍຈະໃສ່ເຮັດແກງຫອຍເດີ ເຮັດແກງຫອຍປາກກວ້າງຫັ້ນແຫຼະ. ຫຼັງຈາກນີ້ຈອຍກໍຕາມດ້ວຍໜໍ່ສົ້ມ ໜໍ່ໄມ້ສົ້ມເດີທຸກຄົນ ໜໍ່ໄມ້ດອງຫັ້ນແຫຼະ. ເອົາໜໍ່ໄມ້ສົ້ມມາໃສ່ໃນຄົກ ຕຳໄປນຳກັນອີກເທື່ອໜຶ່ງໃຫ້ມັນແຫຼກເຂົ້າກັນເລີຍ. ອັນນີ້ຄືເຄື່ອງປຸງເວລາເຮັດແກງ. ຕໍ່ມາຈອຍກໍຄືຈະຕ້ອງກຽມໄປເອົາໝໍ້ມາຄ້າງ ເອົາໝໍ້ມາຄ້າງ ຈອຍກໍຈະນ້ຳມັນໃສ່ໜ້ອຍໜຶ່ງ ແລ້ວຈອຍກໍຊິເອົາມາ ເຄື່ອງຫອມທີ່ເຮົາຕຳຫັ້ນມາຂົ້ວໜ້ອຍໜຶ່ງ ໃຫ້ມັນມີກິ່ນຫອມອອກມາ ຄ້າຍໆຈັ່ງເຮົາເຮັດຜັດຫັ້ນແຫຼະທຸກຄົນ. ຄ້າຍໆເຮົາເຮັດ ບໍ່ແມ່ນຜັດ ຄ້າຍໆເຮົາເຮັດອ່ອມຫອຍເລີຍ. ຕໍ່ມາຈອຍກໍຄືຈະເອົານ້ຳລ້າງຄົກໃສ່ລົງໄປ ແລ້ວກໍຕົ້ມປາໃຫ້ນ້ຳມັນເດືອດ. ຫຼັງຈາກນ້ຳມັນເດືອດແລ້ວ ຕໍ່ມາຈອຍກໍຈະເອົາຕົວຫອຍໃສ່ລົງໄປທຸກຄົນ. ເອົາຕົວຫອຍໃສ່ລົງໄປ ແລ້ວກໍຈະຕົ້ມຕົວຫອຍໄປຈົນກວ່ານ້ຳມັນຈະເດືອດອີກທີ. ຫຼັງຈາກນ້ຳມັນເດືອດອີກທີ ຈອຍກໍຈະປຸງດ້ວຍເກືອ ແປ້ງນົວ ແລ້ວກໍຈະເປັນນ້ຳປາແດກໃສ່ລົງໄປເລີຍທຸກຄົນ. ນີ້ຄືເຄື່ອງປຸງ. ຕໍ່ມາກໍໃສ່ຜັກແປ້ນລົງໄປ ຜັກແປ້ນໃບຂີງລົງໄປເລີຍ ແລ້ວກໍຈະເອົາຝາໝໍ້ປິດໄວ້ໃຫ້ມັນເດືອດອີກເທື່ອໜຶ່ງ ແລ້ວກໍຕ້ອງມາຕາມດ້ວຍການໃສ່ຜັກອີເລີດ ໃສ່ຜັກອີເລີດລົງໄປແລ້ວ ຕໍ່ມາກໍຈະຕາມດ້ວຍການໃສ່ເຂົ້າຂົ້ວ. ອັນນີ້ຄືເອົາເຂົ້າຂົ້ວໃສ່ເດີທຸກຄົນ. ຈອຍບໍ່ມີເຂົ້າເບືອເດ້ ຈອຍບໍ່ໄດ້ໝາເຂົ້າໄວ້ ຈອຍກໍເລີຍຕ້ອງເອົາເຂົ້າຂົ້ວໃສ່ເລີຍ ເຮັດຄ້າຍໆເຮົາເຮັດອ່ອມເລີຍນະ ແຕ່ວ່າອັນນີ້ຈະເປັນແກງ ເພາະເອົານ້ຳໃສ່ຫຼາຍ. ຫຼັງຈາກນີ້ຄືສຸກຮຽບຮ້ອຍທຸກຄົນ ກໍຄືຕັກໃສ່ຖ້ວຍກຽມກິນເລີຍເດີ. ເຮັດແນວກິນກິນຕອນທ່ຽງຢູ່ນາມື້ນີ້ນະ ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ. ຫຼາຍຄົນກໍອາດຈະສົງໄສວ່າຫອຍເຊີຣີ ຫຼືຫອຍປາກກວ້າງນີ້ ເຮົາສາມາດເອົາມາແກງກິນໄດ້ບໍ່? ມັນມີຕາມັນ ເຮົາກິນແລ້ວຈະບໍ່ວິນບໍ່? ຈະບໍ່ເມົາບໍ່? ແບບນີ້ຄືເອົາຈິງເດີທຸກຄົນ ຫອຍອັນນີ້ນະ ເຮົາສາມາດກິນເຖິງຕາມັນໄດ້ ເຮົາເອົາຕາມັນຖິ້ມກໍໄດ້ ເຮົາບໍ່ເອົາຕາມັນຖິ້ມກໍໄດ້ ແບບນີ້ນະ ເຮົາກິນແບບນີ້ມັນກໍແຊບໄປອີກແບບໜຶ່ງ ເຮົາບໍ່ອອກຕາມັນກໍແຊບຄືກັນເດ້ທຸກຄົນ. ຄືມັນຈະແຊບ ແຕ່ວ່າມັນຈະມີແບບຄືຈັ່ງວ່າມັນມີຈັ່ງກ້ອນຫີນນ້ອຍໆຢູ່ໃນຫົວມັນແບບນີ້ ແຕ່ວ່າຄືກ້ອນຫີນທີ່ວ່າຫັ້ນຈະເປັນຫົວມັນຫັ້ນແຫຼະທຸກຄົນ ມັນຈະມີກິ່ນແບບຮັດໜ້ອຍໜຶ່ງແບບນີ້ ແຕ່ວ່າກໍໂດຍລວມກໍແຊບ. ແລະສຳລັບຄລິບເຮັດແນວກິນຕອນທ່ຽງຂອງຈອຍມື້ນີ້ ຈອຍກໍຊິຂໍຈົບສ່ຳນີ້ເດີ. ຜູ້ໃດມັກເບິ່ງຄລິບແບບນີ້ກໍກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ແລ້ວພົບກັນໃໝ່ຄລິບໜ້າ. ວ່າລະ ບາຍບາຍ.